ພິ່ນໝາຍໃຫ້ ມີແລ້ວບໍ່ ບິກເຟີດ? ຄັນນ້ຳໝົດບອກເດີ ຜູ້ໃດໄດ້ນ້ຳໄດ້ນະ. Hey, little coach. Little coach. ຖາມນ້ຳມີໝົດແລ້ວບໍ່ລູກ? ເອົາ two water. Need any water? No? Oh, good luck. ນີ້ປານທາງເລີຍຫວາ? 10 ໂມງກາງຄືນແລ້ວຍັງແຈ້ງຢູ່. ຕ້ອງຂຶ້ນໄປທາງຫຼັງ. ໄປແລ້ວ ບໍ່ມີເຂົ້າມາແລ້ວ. He went up there already. Maybe ທາງນັ້ນໄປສຸດພຸ້ນ. ຕ້ອງບອກເດີ ເຈົ້າເປັນຜູ້ເບິ່ງເດີ ຜູ້ໃດເຂົາຢາກໄດ້ນ້ຳບອກເດີ ເຈົ້າຕ້ອງເປັນຜູ້ເບິ່ງໄດ໋ ເຈົ້າເປັນຜູ້ຊ່ອຍໂຄ້ດ ເຈົ້າຕ້ອງໄດ້ເບິ່ງໄດ໋. ຕອນນີ້ຍັງຫາທີ່ຕັ້ງກ້ອງບໍ່ໄດ້ເນາະ ແປັບໜຶ່ງ ຂຶ້ນທາງໃດກີ້? ໄດ້ຊະບໍ່ນີ້? ສະບາຍດີທຸກໆທ່ານເນາະ ທີ່ເຂົ້າມາຮັບຊົມ ທຸກຄົນທີ່ເຂົ້າມາຮັບຊົມໃນເກມນັດທີສອງຂອງລາຍການແມັກຄັບ 2026 ເນາະ ໃນລຸ້ນອາຍຸບໍ່ເກີນ 14 ປີ WAG ພົບຊານມາຕິນເນາະ. WAG ຊຸດສີຂຽວ ຊານມາຕິນຊຸດສີຂາວ ອ່ານໄປແລ້ວບານ ຢູ່ທີ່ເອກະລາດອອກມາ ເອກະລາດກັບຕັນທີມ ຍັງຈັງຫວະໜຶ່ງເຂົ້າຊ້າຍ ຍັງບໍ່ຍິງ ເອກະລາດ ຍັງບານຢູ່ທີ່ເອກະລາດ ເອກະລາດຍິງຕິດບລັອກຜູ້ຫຼິ້ນຂອງຊານມາຕິນ ເຄຍຂຶ້ນມາ ມາຢູ່ທີ່ປີກຊ້າຍ. ຄືນຫຼັງໄປທີ່ອາເລັກ ອາເລັກໃຫ້ເຂົ້າກາງມາ ມາທີ່ຕິໂນ່ ຈະໃຫ້ ຈະໃຫ້ບໍ່ດີເນາະ ບານໝາຍເລກ 11 ເຄຍອອກຂ້າງໄປ ເປັນບານທຸບຂອງ WAG. ມາທີ່ແຟງ ປ່ຽນອອກໄປ ໄປທີ່ໝາຍເລກ 5 ກ້ອງ ອອກໄປທາງຊ້າຍ ໝາຍເລກ 6 ນິວ ເຂົ້າມາກາງ ແຟງ ມາຢູ່ທີ່ບອນ ບອນໝາຍເລກ 9 ຫັກເຂົ້າຊ້າຍ ບອນຍິງເອງ ຄ່ອຍເກີນໄປ ເຂົ້າມືຜູ້ຮັກສາປະຕູ ທາງດ້ານສະລາມາຕິນເນາະ. ມາທີ່ຜູ້ຮັກສາປະຕູຂອງດ້ານສະລາມາຕິນ ຈາກປະເທດສະເປນເນາະ. ເປີດຍາວຂຶ້ນໄປ ມາຢູ່ທີ່ນິວ ນິວຍັງໄດ້ຢູ່ ກຳມະການໃຫ້ເປັນບານອອກຂ້າງໄປ ເປັນບານຍົດຂອງທາງດ້ານສະລາມາຕິນ. ອອກມາທາງດ້ານຂວາ ບອນຢູ່ທີ່ບອນ ໃຫ້ອອກມາທີ່ດ້ານຂວາ ໄປແລ້ວລູກນີ້ ເອກະລາດໄປຜູ້ດຽວເລີຍ ໝາຍເລກ 7 ກັບຕັນທີມ ຍັງລອກຢູ່ທີ່ເຂົ້າຊ້າຍ ເຂົ້າຂວາ ຄັດແບັກ ເຕະອັດ ຍັງໄດ້ຢູ່ ບອນຢູ່ທີ່ຕິໂນ່ ເຂົ້າມາທີ່ແດນກາງ ຍັງບໍ່ຜ່ານກ້ອງ ບານທິກເກີ ຈະໃຫ້ກັບ ແຕ່ບານຍັງໄດ້ຢູ່ທີ່ຕິໂນ່ ຈະໃຫ້ແຖວສອງແຕ່ບໍ່ເຖິງ ເຂົ້າມືຜູ້ຮັກສາປະຕູ ສະລາມາຕິນເນາະ. ເປີດຍາວຂຶ້ນມາ ມາທີ່ຜູ້ຫຼິ້ນຂອງທາງດ້ານສະລາມາຕິນ ໃຫ້ບານກັນບໍ່ດີ ໃຫ້ຄືນຫຼັງໄປ ບານຢູ່ທີ່ອາເລັກ ອາເລັກເປີດອອກມາ ບານທີ່ຄິວ ໝາຍເລກ 11 ເຂົ້າມາໃນ ແຟງໃຫ້ເຂົ້າກາງ ບອນໝາຍເລກ 9 ເສຍບານໄປ ຍັງນຳເກັບບໍ່ໄດ້ ບານຢູ່ທີ່ສະລາມາຕິນ ຈະແທງໃຫ້ກັບ ຍັງເຂົ້າມືຜູ້ຮັກສາປະຕູຂອງດ້ານ WAG. ມາທີ່ອະນຸສັກ ໃຫ້ມາທີ່ບອນ ໝາຍເລກ 9 ບອນຍາກລາກເຂົ້າໄປ ບອນ ຄິວຜ່ານເຂົ້າມາທີ່ໜ້າປະຕູ ຍັງບໍ່ມີໃຜ ຜູ້ຫຼິ້ນຂອງທາງດ້ານສະລາມາຕິນເຄຍອອກມາ ຄິວຍັງນຳເກັບບານໄດ້ຢູ່ ຂໍອະໄພ ຕິໂນ່ນະ ໝາຍເລກ 13. ໂອ້ ໃຫ້ບານບໍ່ດີສຳລັບນິວ ເສຍບານໄປໃຫ້ກັບໝາຍເລກ 17 ແທງອອກມາທາງດ້ານຂວາ ຍັງບໍ່ຜ່ານນິວ ນິວໃຫ້ສັ້ນມາທີ່ອະນຸສັກ ອະນຸສັກ ໂອ້ ຍັງປ້ຳບານໄດ້ ອະນຸສັກຈະໃຫ້ແຕ່ຖືກບລັອກເນາະ. ມາທີ່ອະນຸສັກ ຍັງຄອງບານໄດ້ຢູ່ ໃຫ້ມາທີ່ເອກະລາດ ເອກະລາດເຂົ້າຂວາ ເອກະລາດຕັດສິນໃຈຍິງລວດ ຍິງນີ້ເປັນປະຕູ ໂອ້ໂຫ WAG ປະຕູທີໜຶ່ງຈາກການຍິງຂອງໝາຍເລກ 7 ເອກະລາດ ວິໄລກຸນ. ກ້ອງກູປາໃຊ່ປະ? WAG ຂຶ້ນນຳສະລາມາຕິນໄປ 1 ປະຕູຕໍ່ 0 ຈາກການຍິງຂອງໝາຍເລກ 7 ເນາະ ກັບຕັນທີມເອກະລາດ. ຫ້ມາທີ່ຜູ້ຮັກສາປະຕູ ສະລາມອາຕິນ ຍັງບໍ່ຍາວຂຶ້ນມາ ຍັງບໍ່ຜ່ານຜູ້ຫຼິ້ນຂອງ WAG. ໂອ້ໂຫ ຈະໃຫ້ສັ້ນແຕ່ໃຫ້ບໍ່ດີ ມາທີ່ໝາຍເລກ 13 ສະລາມອາຕິນ ລາກເຂົ້າໄປ ຜູ້ຮັກສາປະຕູ WAG ຍັງນຳໄປເກັບບານໄດ້ທັນເນາະ ເປັນການເຂົ້າໃຈຜິດກັນ ໂອ້ ຕັດສິນໃຈຜິດພາດຂອງກອງຫຼັງ WAG ໃຫ້ບານສັ້ນ ມາທີ່ແຟງ ມາທີ່ແຟງ ແຕ່ຍາວເກີນໄປ ຖືກດັກໄວ້ໄດ້ ເຄຍອອກຂ້າງໄປສຳລັບຜູ້ຫຼິ້ນຂອງສະລາມອາຕິນ. ໃຫ້ມາທີ່ອະນຸສັກ ໂອ້ໂຫ ກຳມະການເປົ່າໃຫ້ເປັນບານຟາວ ໃຫ້ກັບສະລາມອາຕິນເນາະ. ເປີດຍາວຂຶ້ນໄປ ຍັງບໍ່ຜ່ານຕິກໂນ. ມາທີ່ຜູ້ຫຼິ້ນຂອງສະລາມອາຕິນ ໝາຍເລກ 12 ອອກໄປທາງດ້ານຂວາ ຈະຫຼອກ ຈະເຕະຜ່ານເນາະ ແຕ່ຍັງບໍ່ຜ່ານຜູ້ຫຼິ້ນຂອງ WAG. ກຳມະການໃຫ້ເປັນບານຟາວໃຫ້ກັບ WAG. ຫຼິ້ນໄວໄປ ແທງອອກໄປທາງດ້ານຊ້າຍ ຄິວໄປແລ້ວຕອນນີ້ ຄິວ ໝາຍເລກ 15 ທັນ ແຕ່ຫຼົບຜູ້ຮັກສາປະຕູ ແຕ່ຍາວໄປ ຍັງໄດ້ຢູ່ ກຳມະການ ຄິງໜ້າປະຕູ ຍັງບໍ່ວ່າຈັ່ງໃດ. ມາທີ່ຜູ້ຫຼິ້ນຂອງ WAG ໝາຍເລກ 7 ເອກະລາດ ກຳມະການຍັງບໍ່ຮ້ອງເປົ່າເນາະ ໂອ້ ຍັງຊ່ອຍກັນເນາະ ສຳລັບ WAG. ເປີດເຂົ້າໄປ ບໍ່ມີໃຜ. ໃຫ້ເຂົ້າມາແຖວສອງ ຍິງລູກນີ້ ເຂົ້າມືຜູ້ຮັກສາປະຕູຂອງທາງສະລາມອາຕິນ. ຍັງ 1 ປະຕູຕໍ່ 0 ເນາະ WAG ຂຶ້ນນຳສະລາມອາຕິນຈາກປະເທດສະເປນໄປ 1 ປະຕູຕໍ່ 0 ຈາກການຍິງຂອງໝາຍເລກ 7 ເອກະລາດ. ບານຢູ່ທີ່ຕິກໂນ ໃຫ້ຄືນຫຼັງມາທີ່ໂນ ກັບຄືນຫຼັງໄປ ອາເລັກ ໃຫ້ເຂົ້າກາງມາທີ່ບອນ ໝາຍເລກ 9 ບານທີ່ຕິກໂນ ໃຫ້ເຂົ້າກາງ ແຟງ ພິກໄປທີ່ອະນຸສັກ ອະນຸສັກເຂັນເບື້ອງຊ້າຍ ຈະໃຫ້ເຂົ້າໃນ ແຕ່ຍັງໄດ້ຢູ່ ອະນຸສັກ ເອກະລາດ ເອກະລາດ ວ່າຈັ່ງໃດ ເອກະລາດ ຫັກເຂົ້າຊ້າຍ ຍິງເອງ ຍັງຕິດຜູ້ຫຼິ້ນຂອງດ້ານສະລາມອາຕິນ ຕັດບານມາໄດ້ ຈະສວນ ແຕ່ຖືກດັກໄວ້ໄດ້ເນາະ. ບານທີ່ບອນ ຈະໄປເອງ ຍັງໄດ້ຢູ່ ບານທີ່ແຟງ ແຟງຍິງໄດ້ບໍ່ລູກນີ້ ແຟງ ຍັງດວນກັບຜູ້ຮັກສາປະຕູ ກັບຂຶ້ນມາແຖວສອງ ຍິງຕິດບລັອກຂອງຜູ້ຫຼິ້ນຂອງທາງດ້ານສະລາມອາຕິນ ອອກຫຼັງໄປ. ຂໍໃຫ້ເນາະ ເປັນບານຕັ້ງເຕະຈາກໜ້າປະຕູຂອງດ້ານສະລາມອາຕິນ. ສະບາຍດີທຸກໆທ່ານເນາະ ທີ່ເຂົ້າມາຮັບຊົມ. ເປີດຍາວຂຶ້ນມາ ຍັງບໍ່ຜ່ານຕິກໂນນະ ເປັນບານໂຍນຂອງທາງດ້ານສະລາມອາຕິນ. ຊຸມສັ້ນຂຶ້ນມາ ຍັງບໍ່ຜ່ານຕິກໂນ. ບານຢູ່ທີ່ບອນ ເອົາເຂົ້າໃຫ້ບານນິວ ເປີດອອກໄປທາງດ້ານຊ້າຍ ວາງຜູ້ດຽວ ບານຢູ່ທີ່ໝາຍເລກ 15 ຄິວ ຄິວເອົາເຂົ້າໃນ ໃຫ້ມາທີ່ອະນຸສັກ ອະນຸສັກ ຈະຜ່ານເຂົ້າໃນ ຕິດຜູ້ຫຼິ້ນຂອງທາງດ້ານສະລາມອາຕິນ ອອກຫຼັງໄປ ເປັນບານເຕະມຸມຂອງ WAG. ໃຫ້ສັ້ນໆມາແຖວສອງ ຍິງເອງເລີຍລູກນີ້ ເປັນບານອອກຫຼັງໄປ ເປັນພຽງບານຕັ້ງເຕະຈາກໜ້າປະຕູ. ເຂົ້າອ່ະ ເອົ້າ ເປັນປະຕູເນາະລູກນີ້. WAG ຂຶ້ນນຳສະຫວັນມາຕິນໄປແລ້ວ 2 ປະຕູຕໍ່ 0 ຈາກການຍິງຂອງໝາຍເລກ 8 ແຟງ ແສງສຸລິນທາ. 2 ປະຕູຕໍ່ 0 ນະ WAG ຂຶ້ນນຳສະຫວັນມາຕິນໄປ. ເປີດຂຶ້ນມາຜູ້ຮັກສາປະຕູຂອງດ້ານສະຫວັນມາຕິນ. ຍັນທີນິວໃຫ້ຄືນຫຼັງມາທີ່ອາເລັກ ອາເລັກໃຫ້ສັ້ນໆມາທີ່ນິວ ນິວໃຫ້ມາທີ່ອະນຸສັກ ແຫງກເຂົ້າໄປ ໂອ້ ມາທີ່ຄິວເນາະ ໝາຍເລກ 15 ຍັງປ້ອມບັງຢູ່ທີ່ກາງສະໜາມ ໃຫ້ຄືນມາທີ່ໝາຍເລກ 15 ອົບຍາວເຂົ້າໄປ ຍັງແຫງກຈັງຫວະໜຶ່ງ ໃຫ້ມາທີ່ ຍິງເອງລູກນີ້ ບານຢູ່ທີ່ຕິກໂນ ບານຕິກໂນໃຫ້ມາທີ່ຄິວ ຄິວຫັກເຂົ້າຊ້າຍ ຍິງເອງລູກນີ້ ຕິດບລັອກຜູ້ຫຼິ້ນຂອງດ້ານສະຫວັນມາຕິນ ເຂົ້າມືຜູ້ຮັກສາປະຕູຂອງດ້ານສະຫວັນມາຕິນ. ເປັນບານອອກຫຼັງໄປເນາະ WAG ໄດ້ເປັນບານເຕະມຸມ. ບານເຂົ້າມືຂອງຜູ້ຮັກສາປະຕູສະຫວັນມາຕິນ ເຕະຍາວຂຶ້ນມາ ບານຢູ່ທີ່ໂນ ໂນຍັງບັງບານໄວ້ໄດ້ ເປັນບານບັງບານອອກຫຼັງໄປ ເປັນບານຕັ້ງເຕະຈາກໜ້າປະຕູຂອງດ້ານ WAG. ມາທີ່ແຟງ ເຂົ້າມາທີ່ແດນກາງ ທີ່ບອນ ມາທີ່ອະນຸສັກ ອະນຸສັກໂຍນແທງມາ ໝາຍເລກ 15 ຍັງໄປໄດ້ຢູ່ ມາທີ່ໄທເກີ ເອກະລາດ ເອກະລາດຍິງເອງລູກນີ້ ເປັນປະຕູ WAG ໄດ້ປະຕູທີສາມ ຈາກການຍິງຂອງໝາຍເລກ 7 ເອກະລາດ ວິໄລກຸນ. ສອງປະຕູແລ້ວເນາະ ສຳລັບໄທເກີ. 3 ປະຕູຕໍ່ 0 ເນາະ. ໃຫ້ເຂົ້າກາງມາທີ່ແຟງ ແຟງ ແຫມໝົດແລ້ວ ໃຫ້ເຂົ້າມາທີ່ອະນຸສັກ ອະນຸສັກ ຈະໄປ ໄປບໍ່ຜ່ານຜູ້ຫຼິ້ນຂອງໝາຍເລກ 12 ດ້ານສະລາມາຕິນ ໃຫ້ມາຍັງບໍ່ຜ່ານນິວ ນິວຍັງດັກໄວ້ໄດ້ ເຂົ້າມາກາງທີ່ແຟງ ແຟງອອກມາທີ່ບອນ ບອນລາກໃສ່ ລາກຍາວຂຶ້ນມາ ຈະແທງໃຫ້ໃຜເນາະ ເບິ່ງຈັງຫວະນີ້ ຈະຍິງເອງຫຼືບໍ່? ບອນເຂົ້າຊ້າຍ ຍັງມາທີ່ເອກະລາດ ເອກະລາດເຂົ້າຂວາ ຍິງເອງ ໜ້າເສຍດາຍ ອອກຫຼັງໄປ. ເປັນບານຕັ້ງເຕະຈາກໜ້າປະຕູຂອງດ້ານສະລາມາຕິນເນາະ. ບານຢູ່ທີ່ກອງຫຼັງຂອງສະລາມາຕິນ ເປີດຍາວໄປ ເອົ້າ ຍັງບໍ່ຜ່ານຕິກໂນ ຂໍອະໄພຄິວ ບານທີ່ຄິວ ໃຫ້ເຂົ້າກາງມາທີ່ບອນ ບອນອອກໄປແຟງ ແຟງໃຫ້ເຂົ້າໃນ ບານທີ່ບອນ ອອກໄປທີ່ອະນຸສັກ ຍັງບໍ່ຜ່ານຜູ້ຫຼິ້ນຂອງສະລາມາຕິນເນາະ. ອອກໄປທາງດ້ານຂວາ ເປັນຂອງສະລາມາຕິນ ໃຫ້ເຂົ້າກາງມາ ໄປທີ່ໝາຍເລກ 20 ເປີດອອກໄປທາງດ້ານຂວາ ບໍ່ທັນ ເປັນບານອອກຂ້າງໄປ ເປັນບານທຸ່ມຂອງ WAG. ໃຫ້ຄືນຫຼັງມາ ທີໂນ່ໃຫ້ມາທີ່ອາເລັກ ໃຫ້ເຂົ້າກາງ ບອນມາທີ່ແຟງ ແຟງລາກຂຶ້ນມາ ໃຫ້ເຂົ້າມາທີ່ໄທເກີ ຈະໄປ ແຕ່ຍັງໄດ້ຢູ່ ເປັນດີສຳລັບລູກນີ້ ເອກະລາດລາກເຂົ້າໄປ ເອກະລາດຍັງຫຼອກຈັງຫວະໜຶ່ງ ເອກະລາດຍິງເອງ ໂອ້ ໄທເກີບໍ່ຕັດສິນໃຈຍິງເອງແລ້ວລູກນີ້ ຍັງບໍ່ເປັນປະຕູ. ເປັນບານອອກຂ້າງໄປ ເປັນບານຕັ້ງເຕະຈາກໜ້າປະຕູຂອງທາງດ້ານຊາລາມາຕິນ. ໂອ້ ໜ້າເສຍດາຍໄທເກີເນາະ ໜ້າຈະຍິງເລີຍ. ມາທີ່ໄທເກີ ຈະແກ້ໂຕໄດ້ບໍ່ລູກນີ້? ໄທເກີຍິງເປັນປະຕູ ໂອ້ໂຫ ແກ້ມືໄດ້ເນາະ ສຳລັບ ແກ້ມືຈາກລູກເມື່ອກີ້ໄດ້ເນາະ. ເອກະລາດໄດ້ປະຕູ WAG ໄດ້ປະຕູທີສີ່ເນາະ ຈາກການຍິງຂອງໝາຍເລກ 7 ເອກະລາດ ວິໄລກຸນ ຍິງຜູ້ດຽວສາມລູກແລ້ວນະ ສຳລັບເອກະລາດ. ສະບາຍດີເນາະ ສະບາຍດີ 600 ຄົນເນາະ ທີ່ເຂົ້າມາຮັບຊົມ ອົດຫຼັບອົດນອນມາເບິ່ງທີມນ້ອງໆເນາະ ບໍ່ວ່າຈະເປັນພາຍໃນ ຫຼື ຕ່າງປະເທດ ຕ້ອງຂໍຂອບໃຈທຸກໆທ່ານເນາະ ທີ່ເຂົ້າມາຮັບຊົມ ແລະ ໃຫ້ກຳລັງໃຈນ້ອງໆ ໃນແຂ່ງຂັນນັດທີສອງ. ມາທີ່ຜູ້ຫຼິ້ນຂອງຊາລາມາຕິນ ມາຢູ່ທີ່ເບື້ອງຂວາ ມາທີ່ອະນຸສັກ ໃຫ້ມາທີ່ເອກະລາດ ເອກະລາດຍິງຊ້າຍ ຍັງຕິດເຊບຜູ້ຮັກສາປະຕູ ເປັນບານອອກຫຼັງໄປ ເປັນບານເຕະມຸມຂອງທາງດ້ານ WAG. 4 ປະຕູຕໍ່ 0 ເນາະ WAG ຂຶ້ນນຳຊາລາມາຕິນໄປ. ເຮົາມາເບິ່ງເຕະມຸມກັນລູກນີ້ ເປີດເຂົ້າມາທີ່ໜ້າປະຕູ ເຂົ້າມືຜູ້ຮັກສາປະຕູຂອງທາງດ້ານຊາລາມາຕິນ ຫຼິ້ນໄວແລ້ວລູກນີ້ ເຕະຍາວຂຶ້ນມາ. ເຂົ້າມືທີ່ອາເລັກ ໃຫ້ອອກມາທາງດ້ານຂວາ ໂນ່ ໝາຍເລກ 4 ໃຫ້ມາທີ່ແດນກາງ ບອນ ບອນອອກໄປທາງດ້ານຂວາ ທີ່ຕິກໂນ່ ຕິກໂນ່ແທງໃຫ້ຄິວ ໝາຍເລກ 11 ຄິວລາກເຂົ້າໃນ ຍັງໄປໄດ້ ຄິວເຂົ້າຊ້າຍ ລູກນີ້ໃຫ້ມາທີ່ເອກະລາດ ເອກະລາດໃຫ້ມາທີ່ອະນຸສັກ ອະນຸສັກຍັງຍິງບໍ່ໄດ້ ອະນຸສັກໄປໄດ້ບໍ່ລູກນີ້? ຍັງບໍ່ຜ່ານຜູ້ຫຼິ້ນຂອງຊາລາມາຕິນ ເປັນບານອອກຂ້າງໄປ. Qué bien, ¿eh? ນີ້ກໍຈະເປັນນັດທີສອງເນາະ ເປັນນັດສຸດທ້າຍຂອງມື້ນີ້. ມື້ອື່ນເຮົາຈະມີການແຂ່ງຂັນອີກໃນວັນທີ 21 ເນາະ. ບານຢູ່ທີ່ບອນ ບອນຍິງລູກນີ້ ເປັນປະຕູ. WAG ໄດ້ປະຕູທີຫ້າ ຈາກການຍິງຂອງໝາຍເລກ 7 ເອກະລາດ ວິໄລກຸນ. WAG ຂຶ້ນນຳ CD ຊາລາມາຕິນໄປ 5 ປະຕູຕໍ່ 0 ເນາະ. ການໃຫ້ສັນຍານເລີ່ມເກມການແຂ່ງຂັນ. ບານຢູ່ທີ່ຜູ້ຫຼິ້ນຂອງຊາລາມາຕິນ ກອງຫຼັງຂອງຊາລາມາຕິນ ໃຫ້ອອກໄປທາງດ້ານຂວາ ລາກເຂົ້າໃສ່ ໂອ້ ຍັງບໍ່ໄປເນາະ ສຳລັບລູກນີ້ ໄປ ຈະໃຫ້ທາງດ້ານ ງໜ້າຂອງທາງສະລາມາຕິນ ໄດ້ບໍ່ເຖິງ ຖືກຜູ້ຫຼິ້ນຂອງ WAG ດັກໄວ້ໄດ້ ມາທີ່ກ້ອງໝາຍເລກ 5 ໃຫ້ມາທີ່ໂນ່ ໂນ່ມາທີ່ໝາຍເລກ 13 ຕິກໂນ່ ຕິກໂນ່ລາກເຂົ້າມາ ຍັງແທງມາທີ່ຄິວ ໝາຍເລກ 11 ຄິວແຫວກເຂົ້າໃນ ຄິວ ຍັງບໍ່ຜ່ານໝາຍເລກ 21 ຂອງທາງດ້ານສະລາມາຕິນ ຍັງໄດ້ຢູ່ ມາທີ່ເອກະລາດ ເອກະລາດໃຫ້ຄືນຫຼັງມາ ມາທີ່ນິວ ໃຫ້ມານິວອີກເທື່ອໜຶ່ງ ຈະຕັດເຂົ້າໃນ ຍັງໄດ້ຢູ່ ບານຢູ່ທີ່ແຟງ ແຟງມາທີ່ນິວ ໃຫ້ເຂົ້າມາທີ່ເອກະລາດ ເອກະລາດຍັງໄປບໍ່ໄດ້ ເສຍບານໃຫ້ທາງດ້ານ ເອົາ ຍັງດັກໄດ້ເນາະ ອອກມາທີ່ຕິກໂນ່ ຕິກໂນ່ຜ່ານເຂົ້າມາທີ່ໜ້າປະຕູ ຍິງ ໂອ້ ເປັນປະຕູລູກນີ້ WAG ໄດ້ປະຕູທີ 6 ຈາກການຍິງຂອງໝາຍເລກ 8 ແຟງ 6 ປະຕູຕໍ່ 0 ເນາະ WAG ຂຶ້ນນຳ CD ສະລາມາຕິນໄປ 6 ປະຕູຕໍ່ 0. ສຳລັບມື້ນີ້ເຮົາຈະແຂ່ງຂັນເປັນນັດສຸດທ້າຍເນາະ ເຫຼືອອີກສອງແມັດ. ບານຍັງຢູ່ທີ່ຜູ້ຮັກສາປະຕູຂອງດ້ານສະລາມາຕິນ ໃຫ້ສັ້ນໆມາທີ່ແດນກາງ ລາກເຂົ້າໃສ່ ຍັງບໍ່ຜ່ານທາງກ້ອງ ຜູ້ຫຼິ້ນຂອງ WAG ຕັດບານມາໄດ້ ບານທີ່ແຟງມາທີ່ເອກະລາດ ເອກະລາດຫັກເຂົ້າຂວາ ໄຕ່ຍາວຂຶ້ນໄປ ບານທີ່ຄິວ ຄິວຍິງເອງ ຍັງຕິດເຊບ ຜູ້ຮັກສາປະຕູອອກຫຼັງໄປ. ສຳລັບການແຂ່ງຂັນໃນແມັດຕໍ່ໄປເນາະ ເຮົາຈະເຈີກັບທີມຈາກອາເມລິກາເນາະ ໃນເວລາ 12 ໂມງຂອງສະເປນ ແລະ ເວລາ 17 ໂມງ 00 ໃນເວລາລາວເນາະ ເຮົາຈະເຈີທີມຈາກອາເມລິກາເນາະ From Academy ເອົ້າ ໂອ້ ເປັນປະຕູເນາະ ເປີດມຸມເຂົ້າມາຈັງຫວະນີ້ ຫົວຕຳເຂົ້າໄປ WAG ໄດ້ປະຕູທີ 7 ຈາກການຍິງຂອງບອນເນາະ ຫົວຕຳເຂົ້າໄປ 7 ປະຕູຕໍ່ 0 ເນາະ WAG ຂຶ້ນນຳສະລາມາຕິນໄປ. ຈົບເຄິ່ງເວລາທີໜຶ່ງເນາະ ປາກົດວ່າ WAG ເອົາ ຍັງຂຶ້ນນຳ 7 ປະຕູຕໍ່ 0 ເນາະ. ເກືອຢູ່ມັນ ຂໍຂອບໃຈທຸກໆທ່ານເນາະ ທີ່ເຂົ້າມາຮັບຊົມ ເຮົາພາກຜິດພາດປະການໃດກໍຕ້ອງຂໍໂທດຂໍອະໄພເນາະ ເວົ້າຜິດເວົ້າຖືກເນາະ ຕ້ອງຂໍໂທດມາ ນະ ທີ່ນີ້ດ້ວຍ. ຕອນນີ້ກໍເປັນເວລາ 10 ໂມງ 30 ເນາະ ຂອງເວລາສະເປນ. ກໍຂັດໆຂ້ອງໆ ກໍຕ້ອງຂໍອະໄພເນາະ. ຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ເຊຍທີມນ້ອງໆຂອງພວກເຮົາໃນນັດທີສອງ ແລະ ຂອບໃຈທຸກການສະໜັບສະໜູນເນາະ ບໍ່ວ່າຈະເປັນພາກສ່ວນໃດ ກໍຂໍຂອບໃຈທຸກໆທ່ານທີ່ເຂົ້າມາສະໜັບສະໜູນໃຫ້ກັບ WAG ຂອງພວກເຮົາ. ຂອບໃຈທາງ eSIM ເນາະ ທີ່ໃຫ້ຄວາມສະດວກສະບາຍ eSIM ຂອງ Infinity ເນາະ ທີ່ໃຫ້ຄວາມສະດວກສະບາຍໃນການໄລຟ໌ສົດໃຫ້ທຸກທ່ານໄດ້ຮັບຊົມໃນມື້ນີ້ ແລະ ກະທຸກໆແມັດທີ່ຜ່ານມາ. ຕ້ອງຂໍຂອບໃຈ ທາງຜູ້ໃຫຍ່ໃຈດີອິນຟີນິຕີດ້ວຍ. ຂໍຂອບໃຈສະໜາມລ້ານຊ້າງທີ່ໃຫ້ການສະດວກສະບາຍໃນການຊ້ອມເນາະ ໃນການຝຶກຊ້ອມຂອງນ້ອງໆ WIG. ຂອບໃຈນົມໂຟໂມດທີ່ໃຫ້ການສະໜັບສະໜູນ ໃຫ້ເຄື່ອງດື່ມດີໆ ໃຫ້ນ້ອງໆໄດ້ດື່ມໄດ້ກິນ. ຂອບໃຈທ່ານສຸກຊະນະເນາະ ທ່ານຊະນະສຸກເນາະ ສຸກຊະນະ ຂໍອະໄພ ສຸກຊະນະຟາມ ທີ່ເປັນອາຫານການກິນໃຫ້ກັບນ້ອງໆ ກ່ອນເດີນທາງມາທີ່ປະເທດສະເປນ. ຂໍຂອບໃຈທຸກໆພາກສ່ວນ ຂໍຂອບໃຈໂຮງຮຽນນານາຊາດກຽດຕິສັກເນາະ ທີ່ໃຫ້ທຶນການສຶກສານ້ອງໆໄດ້ຮ່ຳຮຽນໃນໂຮງຮຽນດີໆ. ຂອບໃຈທຸກທ່ານທີ່ໃຫ້ການສະໜັບສະໜູນ ເພື່ອໂຄສົກ ຫຼືວ່າເຮົາເວົ້າ ອັນນີ້ເວົ້າຂັດໆຂ້ອງໆເນາະ ຕ້ອງຂໍອະໄພທຸກທ່ານຫຼາຍໆ. ໃນລາຍການທີ່ຜ່ານມາໃນລຸ້ນ 10 ປີເນາະ 10 ປີທີ່ໄດ້ແຊ້ມໄປ ເຮົາກໍໄດ້ມີ 100 ປາຍທີມເນາະທີ່ເຂົ້າຮ່ວມ ມີທັງໝົດຫ້າກຸ່ມ. ໜຶ່ງໃນນັ້ນມີ WIG ພວກເຮົາກໍສາມາດເອົາແຊ້ມກັບປະເທດລາວໄປໄດ້ເນາະ ຢູ່ທີ່ບາເຊໂລນາ ໃນລຸ້ນອາຍຸບໍ່ເກີນ 10 ປີ. ນີ້ກໍຈະເປັນລຸ້ນອາຍຸບໍ່ເກີນ 14 ປີເນາະ ທີ່ຮ່ວມລາຍການແມັດຄັບ 2026 ໃນລາຍການນີ້ ເປັນລຸ້ນອາຍຸບໍ່ເກີນ 14 ປີ ມີທັງໝົດ 94 ທີມເນາະເຂົ້າຮ່ວມທົ່ວໂລກເນາະ 94 ທີມທົ່ວໂລກເຂົ້າຮ່ວມ. ບານຢູ່ທີ່ອະນຸສັກ. ເອົ້າ ອະນຸສັກປ່ຽນມາເປັນກັບຕັນທີມເນາະ ອະນຸສັກປ່ຽນມາເປັນກັບຕັນທີມແລ້ວ ໝາຍເລກ 10 ທີ່ຄຸ້ນເຄີຍ. ບານຍັງຢູ່ທີ່ແຟງ ໃຫ້ມາທີ່ໂນ່ ໂນ່ອອກມາທີ່ຕິກໂນ່ ຕິກໂນ່ມາທີ່ຄູເປີ ຄູເປີເນາະ ໝາຍເລກ 16 ມາແຕ່ອາເມລິກາເນາະ ເປັນຜູ້ຫຼິ້ນຄົນດຽວເນາະທີ່ມາແຕ່ອາເມລິກາ ທີ່ມາຮ່ວມແຂ່ງຂັນນຳເຮົາ ຄືໝາຍເລກ 16 ເປັນຄູເປີ. ບານຢູ່ທີ່ຄິວ ຕັ້ງຫຼັກກັນໃໝ່ເນາະ ມາທີ່ໂນ່ ໂນ່ໃຫ້ເຂົ້າກາງມາ ແບ່ງແຟງຈະພິກ ແຕ່ພິກບໍ່ໄດ້. ໃຫ້ອອກມາ ບານທີ່ໝາຍເລກ 15 ຄິວ ຍັງໄດ້ຢູ່ ບານທີ່ອະນຸສັກ ປ່ຽນມາເປັນກັບຕັນທີມແລ້ວ ອະນຸສັກ ປ່ຽນຈາກເອກະລາດ ໝາຍເລກ 7 ອ້າຍເພິ່ນເນາະ ໃຫ້ມາເປັນກັບຕັນທີມແທນ. WIG ໃນຕັ້ງສອງເນາະ ຈະມີການປ່ຽນຜູ້ຫຼິ້ນທັງສາມຄົນນຳກັນເນາະ ເປັນຜູ້ຮັກສາປະຕູ ຊັນນີເນາະ ໝາຍເລກ 2 ແລ້ວກໍມີໝາຍເລກ 16 ມາຈາກອາເມລິກາໜຶ່ງຄົນ ຊື່ຄູເປີ. ທີ່ຄູເປີໃຫ້ອອກມາທີ່ຄິວ ອອກໄປທາງດ້ານຊ້າຍ ມາທີ່ໝາຍເລກ 14 ມາທີ່ພອດ ມາຍັງຄິກໜ້າປະຕູ ມາທີ່ໝາຍເລກ 14 ໃຫ້ອອກໄປທາງດ້ານຊ້າຍ ຍັງໄປບໍ່ໄດ້ ຍັງລໍຖ້າໝູ່ ເປີດອອກມາທາງດ້ານຂວາ ຍັງບໍ່ຜ່ານຜູ້ຫຼິ້ນຂອງ WIG. ມາທີ່ຄູເປີ ໝາຍເລກ 16 ໃຫ້ມາທີ່ໝາຍເລກ 15 ຍັງເຂົ້າທາງທີ່ຄູເປີ ທີ່ໝາຍເລກ 14 ເຂົ້າມາເຖິງແດນກາງ ໝາຍເລກ 5 ກ້ອງຄືນຫຼັງໄປ ມາທີ່ນິວ ໃຫ້ເຂົ້າໃນມາ ກ້ອງປ່ຽນອອກໄປທາງດ້ານຊ້າຍ ທາງຂວາ ມາທີ່ໄອຄຳເນາະ ໄອຄຳໃຫ້ເຂົ້າມາທີ່ແດນກາງ ມາທີ່ແຟງ ແຟງມາທີ່ອະນຸສັກ ຂໍອະໄພ ຄູເປີເນາະ ຫຸ່ນນ້ອຍໆ ຄ້າຍຄືກັນ ໃຫ້ເຂົ້າໃນມາທີ່ໝາຍເລກ 5 ກ້ອງ ມາທີ່ຄູເປີ ກັບຄືນຫຼັງມາ ໝາຍເລກ 14 ເປົາ ຈະຕົບເຂົ້າໃນ ຍັງບໍ່ຜ່ານຜູ້ເລ່ນຂອງສະຫວັນມາຕິນ ມາທີ່ຄູເປີ ໃຫ້ຄືນຫຼັງມາທີ່ແຟງ ແຟງຕົບເຂົ້າໃນ ເອົ້າ ຈະໜຶ່ງສອງ ແຕ່ບໍ່ເຂົ້າໃຈກັນກັບກ້ອງເນາະ ບານຖືກສວນລະ ສວນຂຶ້ນໄປ ບານທີ່ສະຫວັນມາຕິນ ໃຫ້ຂຶ້ນໜ້າມາ ໃຫ້ເຂົ້າກາງໄປ ໜຶ່ງສອງ ອອກມາທາງດ້ານຂວາ ທັນຫຼືບໍ່ລູກນີ້ ກຳມະການໃຫ້ ໂອ້ ອອກຂ້າງໄປ ເປັນບານອອກຂ້າງໄປເນາະ ເປັນບານໂຍນຂອງ WAG. ໃຫ້ມາທີ່ອາເລັກ ປ່ຽນຟາກອອກໄປ ບານຢູ່ທີ່ຄິວ ມາທີ່ແຟງ ແຟງ ຄູເປີໃຫ້ມາທີ່ເປົາ ເປົາມາທີ່ແຟງ ແຟງຕັດເຂົ້າມາທີ່ອະນຸສັກ ໃຫ້ມາ ຈະຍິງໄດ້ຫຼືບໍ່ລູກນີ້ ຍັງບໍ່ຍິງ ແທງມາທີ່ຄູເປີ ເຂົ້າມືຜູ້ຮັກສາປະຕູ ທາງດ້ານສະຫວັນມາຕິນ. ແຟງຍັງນຳບານມາເນາະ ເອົ້າ ກຳມະການໃຫ້ເປັນບານຟາວໃຫ້ກັບສະຫວັນມາຕິນ ເປັນບານໄດ້ຟຣີຄິກ 7 ປະຕູຕໍ່ 0 ເນາະ WAG ຍິງຂຶ້ນນຳສະຫວັນມາຕິນໄປ. ຈາກການຍິງຂອງໝາຍເລກ 7 ເນາະ ຍິງຜູ້ດຽວສີ່ປະຕູ ແລ້ວກໍແຟງສອງປະຕູ. ບອນເນາະ ໜຶ່ງປະຕູ ອີກ ບໍ່ແນ່ໃຈຄືກັນເນາະວ່າແມ່ນບອນ ຫຼື ແມ່ນຜູ້ໃດເນາະ ອີກປະຕູໜຶ່ງ ປະຕູທີ 7 ເນາະ ເອົາຫົວໂມ່ງເຂົ້າໄປ. ເປີດຂຶ້ນມາທີ່ໜ້າປະຕູຂອງດ້ານ WAG ຍັງບໍ່ຜ່ານຜູ້ເລ່ນຂອງ WAG ເຄຍຂຶ້ນໜ້າມາ ເອົ້າ ຍັງບໍ່ຜ່ານ ບານຍັງຢູ່ທີ່ເບື້ອງຊ້າຍ ອອກມາທາງແດນກາງ ບານທີ່ແຟງ ແທງມາທີ່ອະນຸສັກ ທັນບໍ່ລູກນີ້ ຜູ້ຮັກສາປະຕູອອກມາສະກັດໄວ້ທັນເນາະ. ບານທີ່ເປົາ ໃຫ້ມາທີ່ອະນຸສັກ ຫຼອກຈັງຫວະໜຶ່ງ ເອົ້າ ເຕະອັດ ແຟງຍັງບໍ່ທັນ ບານຢູ່ທີ່ໝາຍເລກ 14 ເປົາ ເຂົ້າຊ້າຍ ເປົາ ຍິງເອງລູກນີ້ ເຂົ້າມືຜູ້ຮັກສາປະຕູ. ບານຢູ່ທີ່ໂນ່ ໂນ່ດຶງໄວ້ຈັງຫວະໜຶ່ງ ບານທີ່ກ້ອງ ກ້ອງໃຫ້ມາແຟງ ແຟງຍ່ຽງ ຈະໃຫ້ ແຕ່ບໍ່ໃຫ້ ຈະໃຫ້ເຂົ້າໃນ ຖືກດັກໄວ້ ຍັງເອົາບານຄືນມາໄດ້ເນາະ ສຳລັບແຟງ. ມາທີ່ຄູເປີ ໝາຍເລກ 16 ໃຫ້ອອກມາທີ່ຄິວ ໝາຍເລກ 15 ຫັກເຂົ້າຂວາ ຍັງມາທີ່ອະນຸສັກ ປັ່ນໂຄ້ງໆ ໂອ້ໂຫ ເປັນປະຕູ ຍິງນິ້ມໆເຂົ້າໄປເນາະ ອະນຸສັກ ກັບຕັນທີມ ປ່ຽນຈາກເອກະລາດເນາະ ເປັນກັບຕັນທີມ WAG ໄດ້ປະຕູທີ 8 ຈາກການຍິງຂອງໝາຍເລກ 10 ອະນຸສັກ ວິໄລກຸນ. 8 ປະຕູຕໍ່ 0 ເນາະ WAG ຂຶ້ນນຳຊີຣີສະລາມາຕິນໄປ. ມາຕິນໃຫ້ສັ້ນໆມາທີ່ໝາຍເລກ 19 ໃຫ້ອອກຂ້າງໄປ. ຄືນຫຼັງມາ. ສຳລັບແຊນມາຕິນເນາະ ແຂ່ງຂັນມາສອງນັດ ກໍແພ້ມາສອງນັດເນາະ ສຳລັບແຊນມາຕິນໃນມື້ເຊົ້ານີ້. ສຳລັບ UIG ເຮົາແຂ່ງມາມື້ເຊົ້ານີ້ນັດໜຶ່ງນັດເນາະ ຊະນະມາ 2-0. ມາທີ່ອະນຸສັກ ມາທີ່ ຈະຍິງເອງ ໂອ້ ຍັງບໍ່ໄດ້ ຍິງຕົງນີ້ເປັນປະຕູ. ໂອ້ໂຫ WIG ໄດ້ປະຕູທີເກົ້າ ຈາກການຍິງຂອງແຟງເນາະ ໝາຍເລກ 8 9 ປະຕູຕໍ່ 0 ເນາະ WIG ຂຶ້ນນຳຊານມາຕິນໄປ. ໃນວັນທີ 21 ເນາະ ມື້ແລງເນາະ ໃນເວລາ 17 ໂມງ 00 ເປັນເວລາລາວ ເຮົາຈະມີການແຂ່ງຂັນກັບທີມມາຈາກເມກາເນາະ From Academy. ເປີດອອກມາທາງດ້ານຂວາ ຈັບຍາວຂຶ້ນໄປ ຢູ່ທີ່ເປົາ ໃຫ້ເຂົ້າກາງມາແຟງ ແຟງມາທີ່ຄິວ ຄິວເຂົ້າມາທີ່ແດນກາງ ໃຫ້ມາທີ່ອະນຸສັກ ອະນຸສັກໃຫ້ມາໝາຍເລກ 15 ຄິວ ມາທີ່ໄອຄຳ ຍິງເອງລູກນີ້ ຕຳຄານໂຟງມາ. ໂອ້ໂຫ ຊູເປີຍັງນຳບານໄດ້ບໍ່? ຍັງບໍ່ທັນຜູ້ຫຼິ້ນຂອງທາງດ້ານຊານມາຕິນເນາະ. ເປັນບານຕັ້ງເຕະຈາກໜ້າປະຕູຂອງຊານມາຕິນ ຈາກປະເທດສະເປນ. ສຳລັບລາຍການນີ້ເນາະ ມີທີມເຂົ້າຮ່ວມ 94 ທີມທົ່ວໂລກເນາະ, ໜຶ່ງໃນນັ້ນເຂົາກໍຈະເປັນ WIG ໜຶ່ງດຽວຈາກປະເທດລາວທີ່ເຂົ້າຮ່ວມ. ອັນນີ້ທີ່ແດນກາງ ຜູ້ຫຼິ້ນຂອງຊານມາຕິນໃຫ້ອອກມາທີ່ໝາຍເລກ 4 ແຫງໝົດແລ້ວ ໂຍນ ບໍ່ມີໃຜ. ບານຢູ່ທີ່ຊັນນີ ອອກມາທີ່ດ້ານຊ້າຍ ເປົາບໍ່ທັນເນາະ ມາທີ່ແຟງຍັງໄດ້ຢູ່ ໃຫ້ມາທີ່ຄູເປີ ໝາຍເລກ 16 ເພິ່ນເດີນທາງມາຮ່ວມທີມນຳເນາະ ສຳລັບຄູເປີ ໝາຍເລກ 16 ມາຈາກປະເທດອາເມລິກາເນາະ. ມາທີ່ເປົາ ໃຫ້ຂຶ້ນມາທີ່ຄູເປີ ຄູເປີໃຫ້ເຂົ້າໃນ ກ້ອງຍັງໃຫ້ບານບໍ່ດີ ຖືກຕັດບານໄດ້ ສວນກັບລູກບອນເນາະ ບານທີ່ຊານມາຕິນ ສວນກັບລູກນີ້ ທັນບໍ່? ຊັນນີ ໂອ້ ຊັນນີອອກມາຕັດບານໄດ້ທັນເນາະ ສຳລັບລູກນີ້. ໃຫ້ເຂົ້າກາງມາ ມາທີ່ຄູເປີ ກັບຄືນຫຼັງໄປທີ່ໂນ ໂນມາອີກເທື່ອໜຶ່ງທີ່ກ້ອງ ອອກມາທີ່ແຟງ ແຟງລາກໃສ່ ຕັດເຂົ້າໃນ ໃຫ້ມາທີ່ຄູເປີ ໝາຍເລກ 16 ຄູເປີຍັງໄປບໍ່ໄດ້ ໃຫ້ມາທີ່ກ້ອງ ກ້ອງເຂົ້າໃນ ອະນຸສັກ ຈະໃຫ້ກັບໝາຍເລກ 15 ຄິວ ເປັນບານລອກຂ້າງ ບານທຸ່ມຂອງ WIG ທຸ່ມສັ້ນໆມາທີ່ກ້ອງ ກ້ອງເຕະສະດຸດເນາະ ມາທີ່ຄູເປີ ຄູເປີໃຫ້ຄືນຫຼັງໄປ ອອກໄປທາງດ້ານຂວາ ໄອຄຳ ຈະໃຫ້ເຂົ້າໃນ ຕິດຜູ້ຫຼິ້ນຂອງຊານມາຕິນ ເຄຍອອກຂ້າງໄປເປັນບານທຸ່ມຂອງ WIG 9 ປະຕູຕໍ່ 0 ເນາະ ສຳລັບ WIG ຂຶ້ນນຳຊານມາຕິນໄປ. ບານຢູ່ທີ່ແຟງ ປະສັກຂຶ້ນມາທີ່ແຟງ ແຟງຕັດເຂົ້າໃນທີ່ໝາຍເລກ 11 ຄິວ ຄິວຫັກເຂົ້າຊ້າຍ ຍັງບໍ່ຍິງ າທີ່ແຟງ ແຟງຄືນມາທີ່ຄູເປີ ຄູເປີໃຫ້ສັ້ນໆມາ ຄິວອອກມາທາງດ້ານຊ້າຍ ເປົາ ໝູນຈັງຫວະໜຶ່ງ ເປົາ ຍິງເອງລູກນີ້ ໂອ້ໂຫ ອອກຫຼັງໄປ. ເປັນບານຕັ້ງເຕະຈາກໜ້າປະຕູຂອງທາງດ້ານສະລາມາຕິນ. ເຕະຍາວຂຶ້ນມາ ຍັງບໍ່ຜ່ານເປົາ ມາທີ່ແດນກາງ ຄູເປີ ເອົາບານລົງເນາະ ໃຫ້ມາທີ່ພອດ ໃຫ້ຄືນໜ້າໄປ ໜຶ່ງສອງ ໄປໄດ້ບໍ່ລູກນີ້? ຍັງທັນໄອ້ຄຳ ຈະຕົບເຂົ້າໃນ ຍັງໄດ້ຢູ່ ໃຫ້ມາທີ່ຄິວ ຄິວ 11 ໃຫ້ມາທີ່ແຖວສອງ ໂນ່ ຍິງເອງລູກນີ້ ເຂົ້າມືຜູ້ຮັກສາປະຕູ ສະລາມາຕິນ ຄ່ອຍເກີນໄປເນາະ ສຳລັບໂນ່ ຍິງລູກນີ້ ໃຫ້ສັ້ນໆມາ ບານອະນຸສັກ ຕັດບານໄດ້ ເສຍຈັງຫວະໄປເນາະ ອະນຸສັກ ມາທີ່ແຟງ ໃຫ້ເຂົ້າກາງມາ ຄູເປີ ກັບຄືນຫຼັງມາ ທີ່ກ້ອງ ອອກມາທີ່ຝັ່ງຊ້າຍ ໝາຍເລກ 14 ເປົາ ໃຫ້ເຂົ້າກາງ ຄິວ ແທງມາທີ່ເປົາ ແຟງທັນ ຄັດແບັກເຂົ້າມາ ຍັງບໍ່ຜ່ານມືຜູ້ຮັກສາປະຕູ ສະລາມາຕິນ ເປີດຍາວຂຶ້ນມາ ບານທີ່ຜູ້ຫຼິ້ນ ໂອ້ໂຫ ຈັບບານບໍ່ດີເນາະ ສຳລັບຜູ້ຫຼິ້ນຂອງສະລາມາຕິນ ມາທີ່ແດນກາງ ກ້ອງ ໝາຍເລກ 5 ໃຫ້ມາທີ່ຄິວ ໝາຍເລກ 15 ໃຫ້ມາ 14 ເປົາ ໜຶ່ງສອງ ກັບແຟງ ຍັງຢູ່ທີ່ແຟງ ຈະໃຫ້ຄືນມາທີ່ເປົາ ຖືຜູ້ຫຼິ້ນຂອງສະລາມາຕິນເຄຍອອກຂ້າງໄປ ເປັນບານໂຍນຂອງ WAG. ຕອນນີ້ທັບນາຄາຂອງເຮົາກຳລັງຈະມີການປ່ຽນຕົວນັກກິລາເນາະ 693. ໝາຍເລກ 9 ແມ່ນບອນ, ໝາຍເລກ 6 ນິວ, ໝາຍເລກ 13 ຕິກໂນ່. ການທຸ່ມທີ່ນິວ ໝາຍເລກ 6 ພອດອອກໄປທາງດ້ານຂວາ ໄອ້ຄຳດີດມາທີ່ໄອ້ຄຳ ໄອ້ຄຳຕົບເຂົ້າໃນ ໄອ້ຄຳຫັກເຂົ້າຊ້າຍຍິງ ໂອ້ ອອກຫຼັງໄປ ໄອ້ຄຳຕັດສິນໃຈຍິງເອງ ຍັງຍິງບໍ່ດີເນາະ ສຳລັບໄອ້ຄຳ. ເປັນບານຕັ້ງເຕະຈາກໜ້າປະຕູຂອງດ້ານສະລາມາຕິນ. ບານຢູ່ທີ່ຜູ້ຫຼິ້ນຂອງສະລາມາຕິນ ເປີດຍາວຂຶ້ນໄປໜ້າ ບໍ່ຜ່ານໂນ່ ບານທີ່ເປົາ ໃຫ້ມາທີ່ນິວ ນິວປ່ຽນຟາກອອກໄປທີ່ໄອ້ຄຳ. ມາທີ່ເປົາ ເປົາລາກໃສ່ລູກນີ້ ໃຫ້ມາ ເອົາມາເປົາອີກເທື່ອໜຶ່ງ ໃຫ້ອອກໄປທາງດ້ານຂວາ ບອນ ບອນຕົບເຂົ້າຊ້າຍ ບອນແຫວກເຂົ້າໃນ ໄດ້ຫຼືບໍ່ລູກນີ້? ໃຫ້ອອກມາທີ່ດ້ານຊ້າຍ ຜ່ານເຂົ້າມາທີ່ໜ້າປະຕູ ໂອ້ຍ ແຮງເກີນໄປ ແຕ່ຍັງນຳບານໄດ້ຢູ່. ມາທີ່ບອນ ບອນຍັງໜ້າປະຕູ ໃຫ້ມາທີ່ອະນຸສັກ ອະນຸສັກປັ່ນ ເຂົ້າມືຜູ້ຮັກສາປະຕູ. ໃຫ້ອອກໄປທາງດ້ານຊ້າຍ ຜູ້ຮັກສາປະຕູສະລາມາຕິນ ຄືນຫຼັງມາທີ່ກອງຫຼັງ ສະລັດຕິນ ມາທີ່ໝາຍເລກ 4 ເອົາບານລົງ ໂຍນຍາວຂຶ້ນມາ ບໍ່ທັນເນາະ ໂນດັກໄດ້ ໃຫ້ເຂົ້າກາງມາ ນິວ ຄູເປີແທງມາທີ່ໝາຍເລກ 15 ໃຫ້ອອກໄປ 14 ເປົາ ຂຶ້ນມາຈະຕຸສັກ ໜຶ່ງສອງ ເປົາຕົບເຂົ້າໃນ ເປົາຍິງເອງ ໂອ້ ເຂົ້າຂ້າງປະຕູໄປ. ເປັນບານຕັ້ງເຕະຈາກໜ້າປະຕູຂອງທາງດ້ານສະລັດຕິນ. ທີ່ນິວ ໃຫ້ມາກ້ອງເຂົ້າໃນ ອະນຸສັກແທງ ບໍ່ຜ່ານຜູ້ຫຼິ້ນ ສະລັດຕິນເຄຍອອກມາ ຍັງເກັບໄດ້ຢູ່. ເອົ້າ ຖືກຕັດບານມາໄດ້ ເປັນບານອອກຂ້າງໄປ ເປັນບານທຸ່ມຂອງສະລັດຕິນ. 9 ປະຕູຕໍ່ 0 WIG ຂຶ້ນນຳຊານມາຕິນ. ຢ່າລືມນະ ເຮົາມີແມັດອີກໜຶ່ງແມັດເນາະ ໃນວັນທີ 21 ເວລາ 17 ໂມງ 00 ເປັນເວລາປະເທດລາວ ເຮົາຈະມີການແຂ່ງຂັນກັບທີມມາຈາກອາເມລິກາ ຟອມອາຄາເດມີ ໃນເວລາ 17 ໂມງ 00 ເປັນເວລາປະເທດລາວ. ມາທີ່ໂນ່ ໝາຍເລກ 4 ຍິງເອງ ງ່າຍເກີນໄປ ຜູ້ຮັກສາປະຕູຮັບເຂົ້າມື ໄປຍາວຂຶ້ນມາ ມາທີ່ກອງໜ້າ ຊານມາຕິນ ຍິງເອງ ເຂົ້າມືຂອງຊັນນີ. ຊັນນີໃຫ້ສັ້ນໆມາ ເຂົ້າໃນ ໝາຍເລກ 4 ໂນ່ ໂນ່ແນມເບິ່ງໝູ່ແລ້ວ ຍັງບໍ່ໃຫ້ ອອກໄປເບື້ອງຂວາ ແທງມາທີ່ອະນຸສັກ ອະນຸສັກ ກຳມະການໃຫ້ເປັນບານຟາວໃຫ້ກັບ WIG ເປັນບານຟຣີຄິກຂອງ WIG ເນາະ ລູກນີ້. ເປີດເຂົ້າມາ ເປັນບານອອກຫຼັງໄປ ມີຫຍັງເກີດຂຶ້ນເນາະ ເປັນບານຕັ້ງເຕະຈາກໜ້າປະຕູຂອງດ້ານຊານມາຕິນເນາະ. ມາທີ່ໝາຍເລກ 14 ເປີດເຂົ້າໄປໜ້າປະຕູ ຄູເປີບໍ່ເຖິງ ເຂົ້າແດນກາງມາ ມາທີ່ອະນຸສັກ ອະນຸສັກ ໂອ້ຍ ໄຂວ່ ໃຫ້ມາທີ່ກ້ອງ ກ້ອງ ຍິງເອງລູກນີ້ ເປັນໝາຍເລກ 9 ເນາະ WIG ໄດ້ປະຕູທີ 10 ຈາກການຍິງຂອງໝາຍເລກ 9 ບອນ WIG ຂຶ້ນນຳຊານມາຕິນໄປ 10 ປະຕູຕໍ່ 0. ຈາກການຍິງຂອງໝາຍເລກ 9. ກຳມະການເປົ່າຫວີດຈົບເກມການແຂ່ງຂັນ ຜົນປາກົດວ່າ WIG ເອົາຊະນະຊານມາຕິນ ທີມຈາກສະເປນໄປ 10 ປະຕູຕໍ່ 0 ໃນນັດທີ 2 ຮອບແບ່ງກຸ່ມ. ຂອບໃຈທຸກໆຄົນເນາະ 600 ຄົນທີ່ເຂົ້າມາເບິ່ງໄລຟ໌ສົດໃນຄ່ຳຄືນນີ້ ແລະ ໃຫ້ກຳລັງໃຈນ້ອງໆ WAG ຂອງພວກເຮົາ. ຂອບໃຈຜູ້ສະໜັບສະໜູນທຸກພາກສ່ວນເນາະ ທີ່ໃຫ້ການສະໜັບສະໜູນ. 10 ປະຕູຕໍ່ 0 ເນາະ WAG ຂຶ້ນເອົາຊະນະຊານມາຕິນໄປ.